ມາຕໍ່ຄລິບສອງກັນທຸກຄົນ ຫຼັງຈາກທີ່ວ່າຂ້ອຍຂັບລົດຮອດກົວລາລຳໂປແລ້ວເນາະທຸກຄົນ ຂ້ອຍກໍແບບວ່າເມື່ອຍດາກເນາະທຸກຄົນ ເມື່ອຍທຸກສິ່ງທຸກຢ່າງເລີຍ. ຂ້ອຍກໍເລີຍບອກວ່າ ຜົວ ຂ້ອຍເມື່ອຍ ຂ້ອຍຢາກນອນເນາະ ແຕ່ວ່າຜົວຂ້ອຍບອກວ່າ ໂນ ຕ້ອງໄປກິນແບບເຂົ້າກ່ອນ ແລ້ວເຈົ້າຈຶ່ງຄ່ອຍໄປນອນໄດ້ ວ່າຊັ້ນ. ເຮັດປານຂ້ອຍເປັນເດັກນ້ອຍເອົາແທ້ເອົາວ່າທຸກຄົນ ຜົວຂ້ອຍນະທຸກຄົນ ຄັນບໍ່ກິນເຂົ້າກະບໍ່ໄດ້ ບໍ່ໃຫ້ນອນອີກໄດ໋ທຸກຄົນ. ຕອນແລກເພິ່ນກະບອກວ່າ ເມຍ ໄປກິນອາຫານແບບຍີ່ປຸ່ນ ຫຼືວ່າເກົາຫຼີ ຂ້ອຍກະບອກວ່າອາຫານເກົາຫຼີ. ແຕ່ວ່າເປັນຫຍັງຜົວຂ້ອຍຄືພາຂ້ອຍມາກິນອາຫານຍີ່ປຸ່ນ? ເພິ່ນບອກວ່າລົດມັນຕິດວ່າຊັ້ນທຸກຄົນ. ຕົກລົງກະອາຫານຍີ່ປຸ່ນກະອາຫານຍີ່ປຸ່ນ ມັນກະແຊບກະຊອຍຄືກັນເນາະ. ຕອນນີ້ຂ້ອຍແບບບໍ່ສົນຫຍັງເນາະທຸກຄົນ ຂ້ອຍ